ການເປີດຂະບວນການໃຫ້ວັກຊີນກັນພະຍາດໂປລິໂອ ໃຫ້ແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ ແລະ ເສຍຊີວິດ. ໃນວັນທີ 3 ມີນາ 2026 ຢູ່ທີ່ໂຮງໝໍເສດຖາທິລາດ ໄດ້ຈັດພິທີເປີດຂະບວນການໃຫ້ວັກຊີນກັນພະຍາດແຫ່ງຊາດ ສຳລັບວັກຊີນພະຍາດໂປລິໂອໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍການເຂົ້າຮ່ວມຂອງທ່ານ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຜູ້ຕາງໜ້າຈາກອົງການຢູນິເຊັບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ດຣ. ໄພວັນ ແກ້ວປະເສີດ ໄດ້ກ່າວເປີດພິທີວ່າ ການເປີດຂະບວນການຄັ້ງນີ້ແມ່ນມີຄວາມໝາຍ ແລະ ຄວາມສຳຄັນຕໍ່ວຽກງານການໃຫ້ວັກຊີນກັນພະຍາດແກ່ເດັກເປົ້າໝາຍທີ່ມີອາຍຸລຸ່ມ 5 ປີ ທີ່ເຂົ້າໂຮງຮຽນ ແລະ ບໍ່ໄດ້ເຂົ້າໂຮງຮຽນໃນທົ່ວປະເທດ. ດັ່ງທີ່ພວກເຮົາຮູ້ນຳກັນແລ້ວວ່າ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບການລາຍງານກໍລະນີທີ່ພົບເຊື້ອພະຍາດໂປລິໂອ ແລະ ພະຍາດໝາກແດງ ທີ່ຖືກຢັ້ງຢືນຈາກຫ້ອງວິເຄາະຈາກປະເທດຍີ່ປຸ່ນ ແລະ ສູນວິເຄາະລະບາດວິທະຍາຂອງລາວໃນປີ 2025 ແລະ ໄດ້ຖືກປະກາດເປັນປະເທດທີ່ມີການລະບາດຂອງພະຍາດໂປລິໂອ ແລະ ການລະບາດພະຍາດທີ່ກັນໄດ້ດ້ວຍວັກຊີນ, ເຊິ່ງໄດ້ເກີດຂຶ້ນໃນຫຼາຍແຂວງ, ຫຼາຍເມືອງ, ໂດຍສະເພາະບ້ານຂອງເມືອງທີ່ຕິດຊາຍແດນ ແລະ ຈຳນວນບ້ານດັ່ງກ່າວ, ອັດຕາການປົກຄຸມຂອງເດັກທີ່ໄດ້ຮັບວັກຊີນກັນພະຍາດຍັງຕ່ຳ ແລະ ຕ່ຳຕິດຕໍ່ກັນຫຼາຍປີ. ຈຳນວນເດັກທີ່ບໍ່ໄດ້ຮັບວັກຊີນແມ່ນຖືກສະສົມເພີ່ມຈຳນວນຂຶ້ນໃນແຕ່ລະປີ, ເຊິ່ງເປັນສິ່ງທ້າທາຍອັນໃຫຍ່ຫຼວງ ແລະ ສົ່ງຜົນກະທົບເຮັດໃຫ້ເກີດມີການລະບາດຂອງພະຍາດໂປລິໂອ ແລະ ພະຍາດໝາກແດງ ຫຼື ພະຍາດທີ່ສາມາດກັນໄດ້ດ້ວຍວັກຊີນ. ດັ່ງນັ້ນ, ພັກ ແລະ ລັດຖະບານ ກໍຄືກະຊວງສາທາລະນະສຸກ ເຫັນວ່າມີຄວາມຈຳເປັນຈະຕ້ອງໄດ້ເຮັດຂະບວນການຢອດ ແລະ ສັກວັກຊີນໃຫ້ແກ່ເດັກເປົ້າໝາຍລຸ່ມ 5 ປີທຸກຄົນໃນຂອບເຂດທົ່ວປະເທດ ເພື່ອຫຼຸດຜ່ອນອັດຕາການເຈັບເປັນ ແລະ ການເສຍຊີວິດຂອງເດັກ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງອົງການປົກຄອງທຸກຂັ້ນ ຈົ່ງເປັນເຈົ້າການໃນການຕິດຕາມ ແລະ ຊຸກຍູ້ຂະບວນການນີ້ໃຫ້ບັນລຸຕາມຄາດໝາຍ. ອົງການຈັດຕັ້ງມະຫາຊົນ ເປັນຕົ້ນ ສະຫະພັນແມ່ຍິງ, ຊາວໜຸ່ມ, ແນວລາວສ້າງຊາດ ຊ່ວຍລະດົມຊຸມຊົນ, ສ້າງຄວາມເຂົ້າໃຈໃຫ້ຊຸມຊົນຕາມສາຍງານຂອງທ່ານ, ນັບແຕ່ສູນກາງຕະຫຼອດຮອດທ້ອງຖິ່ນ, ນຳເອົາລູກຫຼານຂອງຕົນເອງມາຮັບວັກຊີນຢ່າງທົ່ວເຖິງ. ຂະແໜງການສຶກສາ ແລະ ກິລາ ລວມທັງຂະແໜງໂຄສະນາ ຊ່ວຍເຜີຍແຜ່ຂໍ້ມູນຂ່າວສານ ແລະ ປຸກລະດົມໃຫ້ຜູ້ປົກຄອງເດັກເຫັນໄດ້ເຖິງຄວາມສຳຄັນຂອງວັກຊີນ ແລະ ຕັດສິນໃຈນຳເອົາລູກຫຼານຂອງຕົນເອງທີ່ຢູ່ໃນເກນອາຍຸທີ່ຈະຮັບວັກຊີນ ໃຫ້ມາຮັບວັກຊີນຢ່າງທົ່ວເຖິງ. ສຳລັບພໍ່ແມ່ຜູ້ປົກຄອງ ຈົ່ງພາລູກ ຫຼື ຫຼານຂອງຕົນເອງ ໄປຮັບວັກຊີນຕາມຈຸດບໍລິການຕ່າງໆທີ່ໃກ້ບ້ານທ່ານ ເພື່ອສ້າງພູມຄຸ້ມກັນ ແລະ ປ້ອງກັນເດັກນ້ອຍຈາກຄວາມພິການ ແລະ ເສຍຊີວິດ. ເຊິ່ງຂະບວນການວັນສັກຢາແຫ່ງຊາດ ຢອດ ແລະ ໃຫ້ວັກຊີນກັນພະຍາດ ໄດ້ເລີ່ມຈັດຕັ້ງປະຕິບັດໃນຂອບເຂດທົ່ວປະເທດລະຫວ່າງວັນທີ 3 ຫາ 12 ມີນາ 2026 ແມ່ນໃຫ້ສຳເລັດ.